ະວ່າເພື່ອເຮືອນຊານເຈົ້າ ເພື່ອເຮືອນຊານເຈົ້າແລ້ວພຸ້ນ ຫຼືວ່າຈັ່ງໃດ? ບັດແລ້ວ ເຮັດເຮືອນຂຶ້ນແລ້ວ ເພິ່ນຈຶ່ງໄປໄດ້. ປາໂທ້ ຍາມໃດຊິແລ້ວ? ວ່າມີແຕ່ບໍ່ເວົ້າພ່ຳທຳເພງ ຂ້ອຍ ມື້ນີ້ຂ້ອຍຊິກັບບ້ານກ່ອນເດີ ໄປເມືອບ້ານກ່ອນກໍໄດ້ນະ. ໄປຊື້ຢາມາໃຫ້ລູກໄປເດີ. ໂດຍ. ຢາທາດນ້ຳຂາວ ຢາຫຍັງທີ່ກ່ຽວກັບເດັກນ້ອຍນະ ກິນນະ. ນີ້ຂ້ອຍໃຫ້ເຈົ້າເດີ ນ້ອງເດີມເດີ. ໂດຍ ຂອບໃຈ ຂອບໃຈຫຼາຍໆ. ນີ້ ໄປຢູ່ດີມີແຮງເດີ ອ້າຍກັບປ້າກ່ອນເດີ. ໂດຍ ຢູ່ດີມີແຮງຄືກັນເດີ ເດີນທາງປອດໄພ ໄປທາງໃດ ຢາກໄປທາງໃດກໍໄປຮອດທາງນັ້ນເດີ. ໂດຍ ຢາກໄປທາງໃດກໍໃຫ້ລ່ຳໃຫ້ລວຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ. ຝາກກົດໄລກົດແຊແດ່ເດີ. ໂອ້ ແລ້ວ. ເບິ່ງຄລິບໃກ້ຈົບ ເພື່ອມີກຳລັງໃຈໃຫ້ພວກນ້າບ່າວລີເຮັດຄລິບໃໝ່ຕໍ່ໆໄປ. ໂອ້ ບໍ່ທຳມະດາ. ຝາກຫຍັງ? ທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເນາະ. ຍາມບັນຍາກາດຕອນຊິແລງໆ ແດ່ຈັກໜ້ອຍ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີກັນຢູ່ເມືອງທ່າແຕງເນາະພີ່ນ້ອງເນາະ. ບ້ານຫຍັງ? ບ້ານກຳກອກບໍ່ ບ້ານອາລິງ ບ້ານອາລິງ ທີ່ບ້ານອາລິງ ຢູ່ບ້ານນ້ອງເດີມນີ້ແຫຼະເນາະພີ່ນ້ອງເນາະ. ບ່າວລີກຳລັງຊິເດີນທາງອອກເມືອພີ່ນ້ອງເອີຍ. ຮອດພຸ້ນກໍຈັກຊິແມ່ນຈັກໂມງຈັກຍາມແຫຼະເນາະ ຍັງອີກໄກ. ມາລ່ຳມາລານ້ອງເດີມເຮົາກ່ອນພີ່ນ້ອງເອີຍ ກ່ອນຊິກັບບ້ານກັບຊ່ອງເນາະ. ມາທັກທາຍສະບາຍດີນ້ອງເພິ່ນ ແລ້ວກະຊິໄດ້ເດີນທາງເມືອພີ່ນ້ອງເອີຍເນາະ. ບ່າວລີມາຕັ້ງແຕ່ມື້ວັນທີ 5 ມາຮອດຄືນວັນທີ 5 ແລ້ວມື້ນີ້ກໍເປັນວັນທີ 12 ແລ້ວ ເຮົາກໍຊິໄດ້ກັບໄປພາຄອບຄົວໄປຫຼິ້ນສົງກອກສົງການ ໄປຢູ່ນຳຄອບນຳຄົວຫັ້ນແຫຼະ ແລ້ວກໍຈັ່ງວ່າກັນເນາະ. ມີໂອກາດມື້ໜ້າຟ້າໃໝ່ກໍຈັ່ງໄດ້ກັບມາອີກພີ່ນ້ອງ ແນວໃດກໍຈັ່ງວ່າກັນນະພີ່ນ້ອງເນາະ. ໄປທັກທາຍສະບາຍດີ ກັບຊິໄປເບິ່ງເຮືອນອ້າຍນ້ອຍນຳແດ່ ທີ່ບ່າວລີເອງກໍເປັນສະພານບຸນຕໍ່ມາໃຫ້ອ້າຍຕຽງມຸງຫຼັງຄາໃຫ້ລາວ ທີ່ທາງອ້າຍສີສຸວັນທອງ ຄຳພັດ ເພິ່ນຝາກມາລອບກ່ອນ ກໍຍັງບໍ່ໄດ້ຂຶ້ນເບິ່ງເຮືອນລາວຢູ່ເນາະ ມື້ນັ້ນມື້ນີ້ຢູ່ ເພາະວ່າມື້ນັ້ນເພິ່ນມາ ເພິ່ນກໍຂຶ້ນເຮືອນ ແລ້ວກໍເພິ່ນສູບ ຄືສູບຢາແຊວໆຢູ່ ກໍບໍ່ໄດ້ຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ໃຫ້ພີ່ໃຫ້ນ້ອງເບິ່ງເປັນຮີດເປັນຄອງເພິ່ນຫັ້ນນະ. ໄປ ດຽວໄປຢ້ຽມໄປຢາມລາວກ່ອນ ແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ໄປຫາທາງອ້າຍນ້ອຍ ອ້າຍອັນນີ້ກ່ອນ ແລ້ວຈັ່ງວ່າກັນ ໄປຕໍ່ໄປພ່ວງໄປຫານ້ອງເດີມພຸ້ນແຫຼະເນາະພີ່ນ້ອງເນາະ. ໂດຍ ສະບາຍດີລະ. ອາ ໜຸ່ມນີ້ ຂອບໃຈ. ເອົາ ຂອບໃຈ ໄປກິນເດີ. ໂອເຄ ໂອເຄ ເອົາຄົນລະສອງອັນນະ ເອົາຄົນລະສອງອັນນະ. ນີ້ໆ ໃຈເດີ. ກຸບເດີພີ່ນ້ອງ ນີ້ກໍເປັນຊົງກຸບເນາະ. ເພິ່ນເຮັດອີ່ຫຍັງ ໝ່ອງນັ່ງຫຼິ້ນ ໝ່ອງນັ່ງຫົວບໍ່ ຫຼືວ່າຈັ່ງໃດ? ມາເບິ່ງທາງນີ້ກ່ອນ ເປັນຈັ່ງໃດ? ບັນຍາກາດຝົນດີດີພີ່ນ້ອງ ມືດຝົນມາອີກແລ້ວ ຜູ້ພຸ້ນກໍໄດ້. ຝົນຕົກດີແທ້ໆ ບ່າວລີຈອດລົດຢູ່ໂຮງຮຽນນີ້ເນາະ ແລ້ວກໍຊິໄດ້ຍ່າງມາພີ້ກ່ອນພີ່ນ້ອງ ເປັນຈັ່ງໃດ? ເພາະວ່າເຮືອນນ້ອງເດີມເພິ່ນນີ້ກໍຢູ່ຕິດຖະໜົນທາງຢາງເລີຍເນາະ ແຕ່ວ່າບໍ່ແມ່ນຖະໜົນໃຫຍ່ດອກ ແຕ່ວ່າມັນກໍທາງຢາງຄືກັນ ເປັນໝູ່ບ້ານນ້ອຍໆ ຢູ່ຕາມພູເຂົາເນາະ ຕິດໆພູເຂົາພີ່ນ້ອງເອີຍ. ບັນຍາກາດຕ້ອງບອກເລີຍວ່າດີແຮງທາງນີ້ພຸ້ນ ມາແລ້ວເດ້ຝົນນະພີ່ນ້ອງ ບໍ່ໄດ້ແມ່ນຫຼິ້ນໆເດ້ ຂະນົວຂະນົວມາແລ້ວພຸ້ນ ຄືຝົນແທ້ໆໄດ໋ຫັ້ນນະ. ປະ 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 ພີ່ນ້ອງ ບັນຍາກາດດີອີ່ຫຼີນີ້ ບ້ານທາງເມືອງທ່າແຕງ ຝົນຕົກແທບຈະວ່າເກືອບໆທຸກມື້ເລີຍ ບ່າວລີມາກໍໄດ້ເນາະ. ອັນນີ້ກໍພີ່ນ້ອງເອີຍເນາະ ເພິ່ນນັ່ງຫຍັງເຮັດຫຍັງກັນລະ ແຊວໆຢູ່ ມ້າງເຮືອນໃໝ່ບໍ່ນະ? ໂອ້ ຕາຍໆໆໆ ກອກໆໆໆ ຖ່າຍບໍ່ໄດ້ ເອົາຂະໜົມມາ ຂອບໃຈເດີ. ຂອບໃຈ ແບ່ງກັນເດີ ແບ່ງກັນກິນເດີ ສອງຄົນເດີ. ໂທ້ ພີ່ນ້ອງ ໄປເຮັດຫຍັງ ມ້າງເຮືອນບໍ່ນະ? ຖືກກໍຖືກຢູ່ນາງ ຂະໜົມ ຂະໜົມ ອັນນີ້ ລຸຍຄືບ່າວລີແທ້ນີ້ ຕຸ້ຍຄັກແທ້ນີ້. ຂອບໃຈຫຼາຍໆ ໂອເຄ ແຊບໆ ແຊບໆ. ຜໄດ້ລະ ຜູ້ໄດ້ລະກິນນີ້ເນາະ. ຕ້ອງຍິກຄິ້ວອີກ ຄັກແລ. ເອົາກິນ ກິນແຊບໆ ແຊບໆ. ເຮັດຫຍັງນີ້ ຕຳໆຢູ່ນີ້? ຮະ? ເຮັດຄໍໄກ່. ໂອ້ ມັນກໍຄັກເທົ່ານັ້ນແຫຼະ. ຄໍໄກ່ໄປຊັ້ນຄືໜ້ອຍແທ້. ປັນກັນ ປັນກັນ. ໄກ່ຕົວດຽວ. ໄກ່ຕົວດຽວ. ຄໍໄກ່ ພີ່ນ້ອງເອີຍເນາະ. ເອົາຊະວະ ລູກກິນນົມບໍ່ນະ? ເຈັບ. ຮະ? ເຈັບ. ເປັນຫຍັງນະ? ເຈັບທ້ອງ. ເຈັບທ້ອງໜັກ. ເອົ້າ ກິນຢາແລ້ວບໍ່ລະ? ໃຈ ຂອບໃຈ. ເອີຍ ເພິ່ນມີບໍ່ຢາທາດນ້ຳຂາວຂາຍຢູ່ບ້ານນີ້? ກໍບໍ່ມີ. ໄກອີກແລ້ວ ອັນນີ້ກໍໄດ້ເນາະ. ເປັນໄງ? ເອົາເງິນ ໄປ ຂຶ້ນມາເຮືອນເຈົ້ານີ້. ໄປ ຕາມມື້ນັ້ນ. ໂອ້ ແທງແລ້ວເດ້ບາດ. ມາເບິ່ງແດ່ເຮືອນໃໝ່ ເປັນຈັ່ງໃດເຮືອນໃໝ່ນີ້? ບໍ່ເຄີຍເຫັນຈັກເທື່ອ. ເຮືອນອ້າຍນ້ອຍເຮົາ ພີ່ນ້ອງເອີຍເນາະ. ເພາະວ່າບໍລີເອງເປັນສະພານບຸນຕໍ່ມາໃຫ້ເພິ່ນມຸງຫຼັງຄາ ພີ່ນ້ອງ ແລ້ວ ແລ້ວກໍຍັງບໍ່ໄດ້ເຄີຍຂຶ້ນມາເບິ່ງຈັກເທື່ອເນາະ. ເປັນເຮືອນ ຖືວ່າເຮືອນຫຼັງແລກທີ່ທີມງານເຮົາເຮັດໃຫ້ຢູ່ລາວໃຕ້ ແຕ່ວ່າມັນກໍ ເຮົາໃຊ້ງົບບໍ່ຫຼາຍ ເພາະວ່າໃຫ້ເພິ່ນຫາກັນຊ່ອຍກັນເຮັດກັນເອງຫັ້ນນະ ພີ່ນ້ອງ ບໍ່ໄດ້ໃຊ້ຫຼາຍເລີຍ ງົບເຮືອນລາວນີ້. ໂອ້ ເປັນໂລ່ງໆແນວນີ້ເນາະ ອັນນີ້ເນາະ. ໃຊ້ລູກເຕົ້າເຈົ້າແມ່ນບໍ່ນີ້? ຄົນໃດນີ້? ແມ່ນໆ. ໄປເຂົ້າໄປໂລດ ຄົນໃດເປັນລູກເຈົ້າ? ຕະກູ ຕະກູ ຕະກູບໍ່? ນັ່ງ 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 ຮະ? ເງົາ ເງົາ ນັ່ງນີ້ເງົາ ເງົາບໍ່? ພີ່ນ້ອງເອີຍ ພີ່ມານັ່ງນຳກັນພີ່ແມ່ ຜູ້ນີ້ເມຍເຈົ້າລະຫວາ? ໂດຍ ໂດຍ. ໝົດອີດອກ ໝົດ ໝົດຊື່ໆ ເດີເນາະ ເດີ ເປັນກອກເງົາເນາະ. ເງົາ ອັນນັ້ນໜຶ້ງເຂົ້າແລງບໍ່ນະ? ໂດຍ ໂດຍ ໂດຍ. ໄດ້ຫຍັງກິນແລງຊັ້ນນະ? ບໍ່ມີຫຍັງ ມື້ຄືນນີ້ເຫຍື່ອກະປອມໄດ້ສອງສາມໂຕ. ໄປເຫຍື່ອກະປອມ. ໂດຍ ໂດຍ. ໂອ້ ສະບາຍດີ. ສະບາຍດີ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ໂອ້ ເອົາໄວ້ແບ່ງກັນກິນເອົາ. ໂດຍ ເນາະ. ເອົາແບ່ງກັນ ແບ່ງກັນ ແບ່ງກັນ ແບ່ງກັນກິນເດີ. ເຈົ້າ ອັນ ເທົ່ານີ້ບໍ່ ຄົນໃນຄອບຄົວເຈົ້ານະ? ຍັງ ອ້າຍເພິ່ນຈັບອັນນັ້ນ ກ້ອງໂທລະສັບນຳ. ຢ່າແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ລູກຈັກຄົນລູກອ້າຍ? ຫ້າ ຫ້າ ຫ້າ. ຜູ້ຊາຍເບິດເລີຍບໍ່? ນີ້ ນີ້ຜູ້ຍິງ ຜູ້ ຜູ້ຍິງບໍ່ນະ? ໂດຍ ໂດຍ. ເບິ່ງກໍຄືຜູ້ຊາຍເນາະ ຕັດຜົມ. ໂອ້ ຍັງມີແຕ່ເດັກນ້ອຍເບິດເລີຍອັນນີ້ເນາະ. ໂດຍ ໂດຍ. ຕະກີ້ອັນເຈົ້ານອນຢູ່ກະຕູບຮ້າງໆນຳກັນຫັ້ນບໍ່? ໂດຍ ໂດຍ. ຢູ່ນຳກັນເບິດເລີຍ. ໂດຍ ໂດຍ. ປ້າ ນ້ອງຊາຍອັນນັ້ນ ນ້ອງຊາຍຕຽງອັນນັ້ນນະ ຕຽງທອງຊາຍເດ້. ໂດຍ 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 ໂດຍ. ນັ້ນແຫຼະ ເຫັນຢູ່. ພໍດີເພິ່ນບອກ ແນວເພິ່ນກໍບໍ່ໄດ້ໂທບອກເຮົາມ້າງຫັ້ນນະ ເຮົາກໍເລີຍມ້າງກ່ອນ ເພິ່ນບໍ່ໄດ້ມາມ້າງບັດນີ້ ບັດເວັດເຮົາມ້າງຈຶ່ງຮອດພວກເພິ່ນ. ແນວພາເຮົາມ້າງບັດເຮືອນເກົ່າ ອັນໂຕະເພິ່ນຖ່າຍ ຄັນວ່ານ້ອງເຫັນແຫຼະ ເທົ່ານັ້ນແຫຼະ. ເຫັນ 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 ເຫັນຢູ່ ເຫັນຢູ່. ນອນໄປທີ່ຊ່າງນະ ຝົນຕົກໄປຊ່າງເຮົາ ພາໝົດ. ພີ່ນ້ອງ ລົມພັດທາງນີ້ ພານັ້ນ ສະບາຍແລ້ວບັດນີ້ ໄຄແດ່ຢູ່ເນາະ ບັດນີ້ເນາະ. ສະບາຍແລ້ວ. ໄດ້ເບິດແຫຼະພີ່ນ້ອງ ມັນກະຫຼັງຄານີ້ເປັນອາລູຊິງຢ່າງດີເລີຍເດ້ ໃຫ້ລາວນີ້ຄັກຢູ່ ໜານະ ວ່າແລ້ວກໍໄດ້. ຄັບ ຖ້າແບບນັ້ນນະ ບາງຖືກແບບນີ້ ຖືກ ໂຕຖືກອັນນີ້. ໂດຍ ໂດຍ. ອັນນີ້ຄືໂຕໜາຢ່າງດີເລີຍອັນນີ້. ໂດຍ. ພີ່ນ້ອງເອີຍເນາະ ລາວຕໍ່ເຮືອນຄົວອອກອັນນີ້ເນາະ. ໂອ້ ໂດຍ ຄັກແລ້ວ ພໍດີຢູ່ ພໍດີງາມ ຊ່ຳນີ້ກໍໄດ້ ບໍ່ໄດ້ຈ້າງ. ບໍ່ ບໍ່ໄດ້ຈ້າງ ແນວຂໍພວກນ້ອງມາແລ້ວ ພີ່ນ້ອງຫັ້ນມາຊ່ວຍບັດນີ້ ມາຊ່ວຍເຮັດ. ຫາພີ່ຫານ້ອງມາຊ່ອຍກັນເຮັດເນາະ ອ້າຍເນາະ. ໂດຍ ໂດຍ. ແລ້ວກໍໄດ້ຂຶ້ນຢູ່ຂຶ້ນນອນສະດວກສະບາຍບັດນີ້ພີ່ນ້ອງ. ອັນນີ້ກໍອັນໃໝ່ບໍ່ ຕຽງຊ່ອຍລາວວ່າ ເພິ່ນຊ່ອຍລາວວ່ານີ້. ໂດຍ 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 ເພິ່ນຊື້ໝົດນີ້ ຂອງເພິ່ນໝົດ. ເສົາແຊວເດ້? ເສົາຂອງອ້າຍ ເສົາ ເສົາເຈົ້າເອງ. ໂດຍ ໂດຍ. ແລ້ວກໍຝາກະຈາດນີ້ເພິ່ນຊື້ມາ? ຂອງເພິ່ນໝົດ ປົກກະຕິຂອງເພິ່ນ ສັງກະສີ ຕະປູ ຕິດເສົາ ສ້າງອັນໄມ້ ອັນນີ້ໄມ້ສ້າງ ຂ້ອຍລືມເປັນພາສາລາວ ໄມ້ຕ້ອງ ໄມ້ຂາວ ຂອງເພິ່ນໝົດເຊີ. ໂອ້ ສັງກະສີນີ້ເບິດ 4 ລ້ານປາຍເນາະ. ໂດຍ ແມ່ນບໍ່? ເຮົາຕາມມາເບິ່ງໃນຄລິບນະ. ໂດຍ ເບິດ 4 ລ້ານປາຍ ເນາະ ຂ້ອຍກໍລືມນະ. ປະມານ ເຮົາຈື່ຢູ່ ເຮົາເຫັນຢູ່ ປະມານ 200 ກວ່າດອນນີ້ແຫຼະພີ່ນ້ອງ. ໂດຍ ຄ່າເງິນດອນລາກະ ຫຼືວ່າເງິນໄທປະມານ 6,000 ກວ່າບາດໄດ້ແລ້ວ ພໍໄປພໍມານະ. ເງິນເຮືອນພໍດີຢູ່ ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄົນ. ໂດຍ ຢູ່ນຳກັນເນາະ. ອ້າຍຊື່ອ້າຍນ້ອຍ. ໂດຍ ຈັກປີ? 35 ປີ. 35 ປີ. ແມ່ຊື່ຫຍັງ? 30 ນະເພິ່ນ ປະມານ 30 ປີ. ຊື່ແນວໃດກໍ? ປະມານ ກໍຢ້ານກົວ 30 ຊື່ແນວໃດກໍ? ປະມານຊື່ ຊື່ລາວ ຊື່ລາວ ງຸຍ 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 ເອື້ອຍງຸຍ ເອື້ອຍງຸຍ. ໂດຍ ລູກກົກຜູ້ຈັບກ້ອງໃຫ້ບ່າວຍາວຫັ້ນບໍ່? ໂດຍ ລູກກົກພຸ້ນນະ. ໂດຍ ອັນຜູ້ນີ້ລູກທີສອງ ທີສອງ ທີສາມ ທີສີ່ ສຸດທ້າຍ ໝົດ. ອັນຊື່ຫຍັງນີ້ຫຳຜູ້ນີ້? ເທບ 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 ນ້ອງເທບ. ຈັກປີແຫຼະ? 10 10 ປີ. ຜູ້ນີ້ເດ້? 8 ປີມື້ນັ້ນ. ຊື່ຫຍັງ? ຊື່ທອງ ຊື່ທອງ. ເຈົ້າເດ້? ຊື່ຫຍັງ? ຊື່ກະແລະ ກະແລະ ກຸແລະ ຮະ? ກຸແລະ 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 ກຸແລະ. ຈັກປີເຈົ້າ? 2 ປີ. ຫ້າ ຫ້າ ມີສອງ 2 ປີ 2 ປີ 2 ປີ ແລ້ວກໍແກ 5 ປີ ໃສ່ຂຶ້ນມາ 5 ປີ ມັນຊິເອົາ. ເວົ້າເປັນກວ່າໝູ່ນະ ເບິ່ງຊົງນີ້ ຜູ້ນີ້ ອັນນີ້. ເຈົ້າເດ້ ເຈົ້າຊື່ຫຍັງ? ປີປະມານ ຊື່ແນວໃດ? ຮະ? ຕົວຖອດນີ້ເນາະ ປີ ຈັກປີຜູ້ນີ້ອ້າຍ? 4 4 ປີ 4 ປີ. ໂອ້ ຕົວນ້ອຍເນາະ 4 ປີ ຍັງນ້ອຍໆຢູ່. ນ້ອຍ 4 ປີ. ໂອ້ ພີ່ນ້ອງເອີຍ ກໍມີໄຟຟ້າບໍ່ເຈົ້າ? ກໍບໍ່ ບໍ່ມີ ບໍ່ໄດ້ມີບໍ່? ບໍ່ມີເນາະ ບໍ່ຕົວະ ບໍ່ມີເງິນຈະລົງໄຟເພິ່ນ. ໄດ້ພໍໄດ້ເຮືອນຢູ່ໄຄແນ່ແລ້ວ ບັດບໍ່ມີໄຟບັດນີ້ ອັນນີ້ເນາະ ບໍ່ມີໄຟ. ເທົ່າໃດຄັນລົງໄຟຟ້າຢູ່ພີ້? ຈັ່ງວ່າມັນ ເຮົາບໍ່ຮູ້ ບໍ່ເຄີຍ ມອງ 4-5 ລ້ານສ່ຳນັ້ນແຫຼະ ຄືຮັບ ປະມານເອົາເນາະ ປະມານເອົາ. ໄດ້ແຕ່ເຮືອນນະ ບໍ່ແລ້ວກໍໄດ້ ລາວກໍໄດ້ເນາະ ຫາກໍໄດ້ແຕ່ເຮືອນຢູ່ແຫຼະ. ເຂົ້ານ້ຳກິນກໍເອົາໃສກິນເດ້ເຈົ້າແຕ່ລະມື້ນະ? ບໍ່ມີ ມີແຕ່ໄປຫາຮັບຈ້າງ. ຮັບຈ້າງແລ້ວກໍຊື້ກິນຄືເກົ່າຕິ? ໂດຍ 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 ຊື້ເຂົ້າກິໂລ. ຄັນມີໝູ່ຈ້າງໄດ້ກິນເຂົ້າ ຄັນບໍ່ມີນີ້ຫາກິນອັນນັ້ນນີ້ ສັ່ງຕາມມັນມີ ແຖວປ່າແຖວດົງນະ ໜໍ່ໄມ້ໜໍ່ ກິນຂອງທຳມະຊາດໄປ. ໂດຍ ໂດຍ ກິນຂອງທຳມະຊາດ ກິນໄມ້ ກິນໜໍ່ໄມ້ໜໍ່ຕໍ ກິນເຜືອກກິນມັນໄປນະ ວ່າຊັ້ນຊະ. ເຈົ້າບໍ່ໄດ້ມີໄຮ່ເຮັດບໍ່ຊັ້ນນະ? ມີຫາກໜ້ອຍດຽວ ແນວສອງຄົນແຮງເຮັດນີ້ ແນວລູກຍັງນ້ອຍໆ ເຮັດບໍ່ໄດ້. ຈ່ອຍລາວກັນເນາະ. ໂອ້ ໃຫ້ເຮັດວຽກ. ໄດ້ຈັກສອບຄືປີກາຍນີ້? ປີກາຍ 12 ສອບ. ມີນ້ອງອັນນັ້ນ ນ້ອງເປັນທອງໂທອັນທ້າຍເດ້ ນ້ອງເຫັນບໍ່? ຢູ່ໃນເຮືອນເກົ່າເດ້ ຫັ້ນແຫຼະ ໝົດເລີຍບັດນີ້. ເຮົາກິນນັບແຕ່ເດືອນ 10 ເດືອນ 10 ເດືອນ 11 ເດືອນ 12 ເດືອນ 1 ເດືອນ 2 ເດືອນ 3 ໝົດ. ພໍດີຂອງອັນນັ້ນ ນ້ອງຕຽງທອງຊື້ກະສອບໜຶ່ງເລີຍ ພໍດີໝົດ ເຮົາກິນ ເຮົາເຮັດເຮືອນນີ້ ພວກນ້ອງນຸ່ງໄປມາ. ອັນນີ້ໄດ້ເຂົ້າສານບໍ່ນີ້ກະ? ເຂົ້າລຸງເພິ່ນມາໃຫ້ວັນນີ້. ເຂົ້າເພິ່ນເອົາມາໃຫ້ອັນນີ້? ໂດຍ ໂດຍ ໂດຍ. ໂອ້ ເພິ່ນໃຫ້ ລຸງເພິ່ນບ້ານໂທນ ອ້າຍເມຍ. ເຈົ້າ ເພິ່ນຊື້ມາໃຫ້ ແລ້ວບໍ່ມີເຂົ້າກິນ ເພິ່ນກໍບໍ່ມີຄືກັນ ໝົດເທົ່ານັ້ນແຫຼະ. ເອີຍເນາະ ຫຼາຍຄົນແລ້ວກໍໄດ້ ໄດ້ຈັກມື້ນີ້ເຂົ້າສອບນີ້? ມອງ ຄັນອັນນັ້ນກໍເທື່ອໄດ້ເດືອນໜຶ່ງ ເທື່ອບໍ່ໄດ້ 20 ປາຍມື້. ມັນຫຼາຍຄົນເນາະ ເດັກນ້ອຍເພິ່ນກຳລັງກິນ. ໂດຍ ພີ່ນ້ອງເອີຍ ໃຜເຂົ້າໂຮງຮຽນແດ່? ນີ້ ສາມຄົນ. ອ້າຍເພິ່ນອອກແລ້ວ ບໍ່ມີທຶນຊິສົ່ງແຊນັ້ນ ອັນໂຮງຮຽນກະເປີ. ເຈົ້າໄດ້ປຶ້ມນຳອ້າຍຢູ່ບໍ່ມື້ນະ? ໄດ້ຢູ່ບໍ່? ຈັ່ງວ່າ ໃຜໄດ້ນີ້? ນີ້ ໝໍນີ້ກັບພໍ່ນີ້ພະຍານານປຶ້ມຕົວນັ້ນ. ອັນນັ້ນບໍ່? ເອົາໄປແຈກຢູ່ໂຮງຮຽນມື້ນະ. ດຽວ ນີ້ ໝໍນີ້ໄດ້. ເຈົ້າບໍ່ໄດ້ບໍ່? ບໍ່ ເພິ່ນບໍ່ໄດ້ໄປໂຮງຮຽນ. ກັບໝໍນີ້. ກໍແບ່ງກັນຫັ້ນແຫຼະ ພີ່ນ້ອງເນາະ. ໂອເຄ ໂອເຄ ແລ້ວອ້າຍຊິລົງໄປຫານ້ອງເດີມກ່ອນ ແລ້ວຈັກໜ່ອຍອ້າຍຊິຮ້ອງ ແລ້ວໄປເອົາໝີ່ນຳຢູ່ລົດເດີ. ໂດຍ. ອ້າຍຊິໄປຢ້ຽມນ້ອງເດີມກ່ອນ ເຮົາຊິເມືອບ້ານແລ້ວເຮົານະ. ໂດຍ ໂດຍ. ຊິກັບສະຫວັນນະເຂດກ່ອນ. ເມືອ ໃຫ້ໂຊກດີຕະຫຼອດປອດໄພພີ່ນ້ອງ. ໂດຍ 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 ກໍມີໂອກາດ ຮອດເຮືອນຮອດຊານ ຮອດລູກຮອດເມຍ ມີໂອກາດຊິມາຢ້ຽມໃໝ່ໄປແຫຼະ. ໂດຍ ໂດຍ. ມັນກໍໄກຄືເວົ້າຫັ້ນແຫຼະ. ໂດຍ ໂດຍ. ເພື່ອໄປເພື່ອມາພີ່ນ້ອງເນາະ. ຮອດອັນນັ້ນ ມື້ນີ້ອ້າຍຊິເວົ້າ ຮອດມຸ້ງຊິກາງ ບໍ່ມີໂຮມຈຸ່ມເຮົາດຽວນີ້ນີ້. ເພິ່ນກໍນີ້ ເພິ່ນນອນນີ້ ໂອ້ ຍຸງກັດຄືມື້ຄືນນີ້ ນີ້ ສອງສາມເທື່ອ. ບໍ່ມີຜ້າມີຫຍັງນີ້ເນາະ. ບໍ່ມີ. ນອນຢູ່ຊ່ອຍຊາຍຢູ່ນີ້ບໍ່? ເຈົ້ານອນ ພາກັນນອນ ຢູ່ນີ້ແຫຼະ ເຮົານອນ. ຜ້າຫົ່ມຜ້າແພກໍບໍ່ມີບາດທີນີ້. ບໍ່ມີ. ໂອ້ ມີແຕ່ພື້ນດຽວ ອັນດຶງໃສ່ກັນ ຜູ້ນີ້ຜູ້ນັ້ນກໍດຶງ ຍາດກັນ. ມຸ້ງກາງກໍບໍ່ມີບາດນີ້ ບໍ່ຈັກ. ເອີຍ ກໍບາບເດ້ເນາະ. ເອົາ ອັນນີ້ເຮົາໃຫ້ໄວ້ຊື້ຫຍັງ ຊື້ລູກສູ່ເຕົ້າກິນເດີ. ເອົາ ຫຳເອົາ ຂອບໃຈ ຂອບໃຈ. ເອົາ ເອົາໃຫ້ພໍ່ໃຫ້ແມ່ໄວ້ເດີ. ດຽວລົງໄປຫານ້ອງເດີມກ່ອນ ໄປຄຸຍກັບເພິ່ນຈັກໜ່ອຍກ່ອນ. ໂດຍ ໂດຍ ໂດຍ. ໄປເດີ ເດີ ຢູ່ດີມີແຮງເດີ ເດີ. ຢູ່ດີມີແຮງ. ຢູ່ດີມີແຮງເດີ. ຂອບໃຈ ຂອບໃຈ. ເອົາແບ່ງກັນກິນໂລດ ແບ່ງກັນກິນໂລດເດີ. ໂອເຄ ໂອເຄ ໂອເຄ. ມາຫານາງເດີມ ນ້ອງເດີມເຮົາກ່ອນ. ໃສ່ ແຕ່ງໂຕງາມແທ້. ໂອ້ ເໜັບໃນໜຶ່ງ. ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າແລ້ວ. ກິນກັບຫຍັງ? ກິນກັບປາທູ. ກິນກັບປາທູ. ປາທູມາແຕ່ໃສ? ຂອງນ້າບ່າວຕຽງທອງເພິ່ນມາໃຫ້ເມື່ອວານ. ບ່າວຕຽງທອງເອົາມາໃຫ້. ໂດຍ. ໂອ້ ພີ່ນ້ອງເອີຍເນາະ ຢູ່ກັບນ້ອງຊາຍຄືເກົ່າບໍ່? ໂດຍ. ສອງຄົນຄືເກົ່າ. ພີ່ນ້ອງເອີຍເນາະ ຝົນຕົກເດ້ພີ່ນ້ອງ ປຽກເປ້ຍທາງນີ້ກໍໄດ້. ຕົກເບິດມື້ຄືນ. ຕົກເບິດຄືນບໍ່ຄືນນີ້? ໂດຍ. ປຽກ ກະທຶກນຶກເນາະ ພີ່ນ້ອງເອີຍເນາະ ໄມ້ຕອກຂອກຕາລາວກໍໄດ້. ອັນຊ່າງເພິ່ນມາໃໝ່ ເວົ້າໃໝ່ແລ້ວບໍ່? ເພິ່ນວ່າແນວໃດ? ຍັງບໍ່ທັນມາເທື່ອ. ຍັງບໍ່ທັນໄດ້ມາ ເພິ່ນຄາວຽກ ວຽກງານດອງ. ວຽກງານດອງຢູ່. ໂດຍ. ຢ່າລະ ຄັນນັ້ນກໍໂອກາດໜ້າຟ້າໃໝ່ກໍຈັ່ງວ່າກັນ. ນີ້ເພິ່ນເກັບມາໄວ້ພີ້ແຫຼະເນາະ ປຽກແລ້ວນີ້ ຖືກປຽກ ປຽກຝົນຕອນນີ້. ອັນນີ້ສັງກະສີມາແຕ່ໃສຊະອັນນີ້ເນາະ? ຂອງພວກນ້າບ່າວຕຽງທອງຄືກັນ ເພິ່ນຊື້ໃຫ້ນ້ອງເດີມ ແຕ່ວ່າຂອງອ້າຍນ້ອຍບໍ່ພໍ ເລີຍເຂົາໃຫ້ເພິ່ນ ແລະເລື່ອຍເຂົາສົ່ງຄືນ. ຕະກີ້ວ່າຊິມາມຸງອັນນີ້ໃຫ້ເຈົ້ານີ້ບໍ່? ໂດຍ. ແມ່ນລະວະ ກີ້ວ່າຊິມາມຸງນີ້ໃໝ່ໃຫ້ເຈົ້າບໍ່ ຫຼືວ່າຈັ່ງໃດ? ຊິມາມຸງ ມ້າງອອກ ດຽວນີ້ໃສ່ຕົວໃໝ່. ແລ້ວເວົ້າບໍ່ເປັນເດີ ຊິມ້າງຕົວນີ້ອອກ. ໂດຍ. ມ້າງສັງກະສີເກົ່ານີ້ອອກແຫຼະ ຊິມາໃສ່ໃໝ່. ໂດຍ. ແລ້ວບັດນີ້ແຫຼະ ກະວ່າຊິເຮັດເຮືອນໃໝ່ໃຫ້ເຈົ້າ ເລີຍວ່າບໍ່ມ້າງດີກວ່າ ເອົາໃຫ້ອ້າຍນ້ອຍບໍ່ ໃຫ້ສັງເຮືອນຄົວລາວຫັ້ນບໍ່? ໂດຍ. ລາວບໍ່ຄ່ອຍເຂົ້າໃຈປານໃດ. ເວົ້າພາສາລາວ ບໍ່ຮູ້ພາສາລາວປານໃດເນາະ. ໂດຍ. ເດຽວຕ້ອງໃຫ້ບ່າວເຈັບມາແບບນີ້ ບ່າວເຈັບ ພາສາດຽວກັບເຈົ້າບໍ່ ບ່າວເຈັບ? ໂດຍ ພາສາດຽວກັນ. ພາສາດຽວກັນເລີຍ. ຄິດຮອດບ່າວເຈັບບໍ່? ຄິດຮອດ ຄິດຮອດເບິດທຸກຄົນ. ຄິດຮອດເບິດທຸກຄົນ. ໂອເຄ ໂອເຄ ຊ່ວງແລງໆ ພີ່ນ້ອງເອີຍເນາະ. ອ້າຍຕຽງທອງມາຫາແລ້ວວານນີ້ເນາະ. ໂດຍ. ເຫັນເພິ່ນມາຫາແລ້ວ ເພິ່ນກໍຄືວ່າຊິມາອີກຢູ່ໄດ໋ນີ້ກໍໄດ້. ເພິ່ນບໍ່ທັນມາ ເຫັນຢູ່ນ້ອງສາລີຢູ່ ພີ່ນ້ອງເອີຍເນາະ. ເຂົ້ານ້ຳຊ້ຳປາເຈົ້າຍັງຢູ່ບໍ່? ຍັງ. ເຂົ້າບ່າວລີເອົາໃຫ້ລະບາດ ເຂົ້າໂຕສູງ ຖົງສີຊົມພູນະ. ໂດຍ. ລາວຂອດ ລາວຂອດກິນລະຍັງເລີຍເຄິ່ງໜຶ່ງແລ້ວຫັ້ນກໍໄດ້. ນ້ອງຊາຍເຈົ້າເຮັດຫຍັງ? ເພິ່ນກໍນັ່ງຢູ່ຊື່ໆເນາະ. ມື້ໃດລາວຊິໄປວຽງຫັ້ນກໍໄດ້? ບາດ ມື້ໃດ? ບາດແລ້ວເຮັດເຮືອນເພິ່ນໄປ. ຈັກຍາມໃດແລ້ວຊິແລ້ວເຮືອນຊານກໍໄດ້ເນາະ. ພະນາກໍໂທບອກໃຫ້ເພິ່ນໄປອີກ ບ່ອນເພິ່ນເຮັດແລ້ວຫັ້ນນະ ຍັງບໍ່ທັນໄດ້ຂອບໃຈເງິນ. ຫົວໜ້າຫັ້ນບໍ່? ໂດຍ. ຫົວໜ້າໂທບອກໃຫ້ລາວໄປ. ໂດຍ. ແລ້ວລາວກໍຍັງໄປບໍ່ໄດ້ບັດນີ້. ຄັນໄປກ່ອນບໍ່ໄດ້ບໍ່ຊະ? ບໍ່ໄດ້. ເພາະວ່າເພື່ອເຮືອນຊານເຈົ້າ ເພື່ອເຮືອນຊານເຈົ້າແລ້ວພຸ້ນ ຫຼືວ່າຈັ່ງໃດ? ບັດແລ້ວເຮັດເຮືອນຂຶ້ນແລ້ວ ເພິ່ນຈຶ່ງໄປໄດ້. ປາໂທ້ ຍາມໃດຊິແລ້ວ? ອັນນີ້ມັນກໍຢູ່ທີ່ຜູ້ໃຫຍ່ ແຕ່ຄືເຈົ້າກໍພໍຮູ້ຢູ່ແລ້ວວ່າ ມັນແລ້ວແຕ່ວ່າຜູ້ໃຫຍ່ເພິ່ນຊິຊ່ອຍເຈົ້າໄດ້ສ່ຳໃດຫັ້ນນະ. ຕອນນີ້ເງິນແທ້ຂ້ອຍກໍຍັງບໍ່ພໍ ແລ້ວກໍຜູ້ໃຫຍ່ໃຈບຸນເພິ່ນຈັກເພິ່ນຊິຊ່ອຍເຈົ້າໄດ້ສ່ຳໃດ ນີ້ກໍຂ້ອຍກໍບໍ່ຈັກ ທັງຂ້ອຍກໍບໍ່ຈັກຫັ້ນນະ ແລ້ວຢ້ານວ່າລາວຖ້າມັນຊິບໍ່ເຫິງໄປໂພດບໍ່ ສຳລັບຜູ້ໃຫຍ່ເພິ່ນຊ່ອຍມາ ເຮົາເຮັດບຸ້ມບັ້ມບຸ້ມບັ້ມຄາວດຽວເລີຍ ມັນກໍບໍ່ເຫິງດອກ ອັນຢູ່ນຳກັນແບບນີ້ຊິເອົາເງິນໃສໃຊ້ບາດ ເຈົ້າກໍບໍ່ໄດ້ໄປເຮັດຫຍັງແມ່ນບໍ່? ມັນກໍຊິບໍ່ໄດ້ເງິນໄດ້ທອງໃຊ້ແລ້ວເນາະ. ວ່າມີແຕ່ບໍ່ເວົ້າພ່ຳທຳເພງ ຂ້ອຍ ມື້ນີ້ຂ້ອຍຊິກັບບ້ານກ່ອນເດີ ຊິເມືອບ້ານກ່ອນ. ໂດຍ ແລະ ມື້ໜ້າຟ້າໃໝ່ເລີຍມີໂອກາດຊິມາຢ້ຽມໃໝ່ເດີ. ໂດຍ ເສື້ອມາແຕ່ໃສໄດ້ໃສ່ອັນນີ້? ຂອງຊາວໜຸ່ມ. ຮະ? ຊາວໜຸ່ມ ເສື້ອຊາວໜຸ່ມ. ຊາວໜຸ່ມມາແຕ່ໃສ? ຂອງໃນບ້ານນະ ເຂົາຈ່າຍເບິດທຸກຄົນ ແບບຜູ້ໃດເປັນຊາວໜຸ່ມ. ຊາວໜຸ່ມ. ໂດຍ. ຊາວໜຸ່ມນີ້ຄືຫຍັງ? ຊາວໜຸ່ມ ເປັນຍັງບໍ່ມີຄອບຄົວຊີ້ບໍ່ ຫຼືວ່າຈັ່ງໃດ? ຄົນຍັງບໍ່ທັນໄດ້ມີຄອບຄົວ. ເພິ່ນໃຫ້? ໂດຍ. ໃຫ້ເບິດຄູ່ຄົນເລີຍ? ໂດຍ. ຄັນອາຍຸຮອດ 17 18 ປີຂຶ້ນໄປ ເຂົາໃຫ້. ເພິ່ນເອົາໃຫ້ ເພິ່ນຈ່າຍໃຫ້ຕິ? ໂດຍ. ໂອເຄ ໂອເຄ ປະ ໄປໝ່ອງເກົ່າລົດຂ້ອຍພຸ້ນປະ. ໂດຍ. ຍ່າງໄປໂຮງຮຽນພຸ້ນປະ. ແລ້ວຊິເອົາເຄື່ອງຂອງໃຫ້ ໃຊ້ບັກຫຳກິນນີ້ ໃຊ້ລູກຊາຍລາວກິນນີ້ ໃຊ້ລູກນ້ອຍໆເດ້. ທົ່ງ. ປະ ໄປນຳອ້າຍຜູ້ໜຶ່ງປະ. ທົ່ງ ມານັກໃໝ່. ອັນສາວ ມານີ້ໂລດເຈົ້າຫະ ລາວວ່າລາວບໍ່ມີເງິນຊື້ຢາໃຫ້ລູກວ່າຊັ້ນ. ຢູ່ໃສຮ້ານຂາຍຢາເພິ່ນຢູ່ພີ້? ຢາທາດນ້ຳຂາວ ຢາຫຍັງກໍໄດ້ນະ. ເອົາ ໄປຊື້ຢາມາໃຫ້ລູກໄປເດີ. ໂດຍ. ຢາທາດນ້ຳຂາວ ຢາຫຍັງທີ່ກ່ຽວກັບເດັກນ້ອຍນະ ກິນນະ ກະບາບແລະໜ້າຊີດໄປແລ້ວ ວ່າລາວ ກະແສ. ມັນເຈັບທ້ອງ. ໄປຊື້ເດີ ໄປຊື້ຢາມາໃຫ້ລູກກິນເດີ. ໂດຍ. ກະບາບ ຂອບໃຈຫຼາຍໆ. ປະ ຂ້ອຍກະຊິຟ້າວເມືອແດ່ ຂ້ອຍກະໄດ້ ກະບາບລາວ ລາວວ່າບໍ່ມີເງິນຊື້ຢາໃຫ້ລູກ. ໃສ່ອັນບັກຫຳເດ້ ມາຜູ້ໜຶ່ງ ຜູ້ໜຶ່ງ ລູກອ້າຍນ້ອຍນະ. ທົ່ງ. ຮ້ອງມາດູ. ບ່າວຫຍັງເກາະ? ບ່າວທຸງ. ບ່າວຕຸງ. ບ່າວທົ່ງ. ບ່າວທົ່ງ. ໂດຍ. ໄມ້ໃຜຊະ? ຂອງອ້າຍດຸນ. ເພິ່ນເຮັດນີ້ບໍ່? ບໍ່. ເຮັດເຮືອນເພິ່ນບໍ່? ແມ່ນ. ໄມ້ຄົດໄມ້ໂຄກກໍບໍ່ຄ່ອຍງາມເດ້ ໄມ້ກໍ ບັນຍາກາດຄຶ້ມຟ້າຄຶ້ມຝົນເນາະ ຝົນຕົກຢູ່ພູເຂົາພີ່ນ້ອງເອີຍ. ໂອ້ຍ ຊີ້ຄູ່ປີບໍ່ບ້ານຊຸມເຈົ້ານີ້? ຄູ່ປີ. ໂອ້ ບ້ານຂ້ອຍຮ້ອນໄດ໋ດຽວນີ້ນະ ບໍ່ໄດ້ມີຮອດຝົນ. ຢູ່ບ້ານນ້ອງຝົນ ຮອດແລ້ວເດືອນ 4 ເດືອນ 5 ຈົນຮອດເດືອນ 8 ເດືອນ 9 ຝົນຕົກເລີຍບໍ່ບັດນີ້? ໂດຍ. ໂອ້ ຄັນຮ້ອນຈັກເດືອນນະ? ໜ້າຮ້ອນນີ້ຈັກເດືອນບ້ານເຈົ້າ? ເດືອນ 1 ເດືອນ 2 ເດືອນ 3. 3 ເດືອນແຄ່ນັ້ນ? ໂດຍ. ອັນນີ້ເດືອນ 5 ເມສາ ແລ້ວແມ່ນຝົນຕົກຍາວເລີຍນະ ພີ່ນ້ອງເອີຍເນາະ. ເພິ່ນເຮັດຫຍັງຊະ? ເຮັດດອງບໍ່? ບໍ່ແມ່ນ ເຂົານັ່ງຫຼິ້ນ. ໂທ້ ສະບາຍດີເດີ ຍາວເດີ. ສະບາຍດີລີ. ໃສ່ລູກອ້າຍນ້ອຍເດ້. ທົ່ງ. ຄົນໃດມາ? ຄົນນີ້ກໍແມ່ນບໍ່? ແມ່ນ. ແຈ່ວເດ້ ຈິວເດ້ນີ້ ຜູ້ນີ້ຫັ້ນນະ. ເບິ່ງ ອ້າຍຊິເອົາອັນນີ້ໃຫ້. ອັນນີ້ຂອງຂ້ອຍເບິດເລີຍບໍ່ນີ້ ຍາວ? ຂະໜົມ. ແມ່ນໆ ອັນນີ້ບໍ່? ຂອງເຈົ້າອັນນີ້ ຕົວນັ້ນບໍ່? ຍາວໆ ແມ່ນໆ ຕິດບໍ່ເຈັບຫຼາຍນະອັນນີ້. ແມ່ນໆໆ ບໍ່ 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 ແມ່ນໆໆໆ ຂ້ອຍຊິແບ່ງໃຫ້ທຸກເຈົ້າ ເພິ່ນໄປແບ່ງກັນ. ໃສ່ລູກອ້າຍນ້ອຍນະ ຄົນໃດ? ນີ້. ແມ່ນເບິດເລີຍນີ້ເນາະ. ຫົວພິງຫົວ. ປັນກັນ. ແມ່ນບໍ່ນີ້? ແມ່ນ ຫ້າຄົນບໍ່ລູກລາວນະ? ຫ້າຄົນ. ເອີ ໂອ້ ໂອ້ ເກັ່ງອີ່ຫຼີ. ອັນນີ້ຂ້ອຍໃຫ້ເຈົ້າເດີ ນ້ອງເດີມເດີ. ໂດຍ ຂອບໃຈ ຂອບໃຈຫຼາຍໆ. ເອີ ນີ້ລະຂ້ອຍຊິໃຫ້ເດັກນ້ອຍ. ໃຊ່ລູກເຈົ້າແມ່ນລະວະ? ເອີ ຂອບໃຈ ເອົາມາ ຂອບໃຈ ຂອບໃຈ. ເອີ ເອົາ ມາແບ່ງກັນຕົ້ມສູ່ກັນກິນເດີ. ເອີ ຂະໜົມໃຫ້ແລ້ວກິນນີ້ ຕອນນີ້ ເອົາ ແບ່ງກັນ. ເອົາເດ້. ເອີ ຈູດົງ ຈູດົງ ອາຫານມາ ຄົນນອກບໍ່ກ່ຽວບໍ່ ຄົນໃດ ເອີ ອັນນີ້ ເອີ ໂຈ້ຍ ລຸງໂຈ້ຍ ເອີ ບໍ່ຜູ້ ບໍ່ແມ່ນລູກລາວນະ. ຊຸມເຈົ້າໄດ້ແລ້ວ ຊຸມເຈົ້າໄປໄດ້ແລ້ວ ໄດ້ແລ້ວ. ຍັງ ມາ ໄປຫາມາ ກິນຢູ່ຫຼືວ່າຜູ້ໃຫຍ່ກະ ເອີ ກຳລັງເປັນບ່າວ. ເອົາ ຂອບໃຈ ຂອບໃຈ ໂອເຄ ຂອບໃຈຫຼາຍໆ. ໄປ ມີແຕ່ບ່າວລີຊິເດີນທາງກັບບ້ານກ່ອນເນາະ. ກໍຄືຕອນນີ້ພີ່ນ້ອງ ແຈ້ງພີ່ແຈ້ງນ້ອງເລື່ອງການຊ່ອຍເຫຼືອນ້ອງເດີມ ກະເງິນ 2000 ບ່າວລີນັ້ນຄືນໃຫ້ບ່າວຕຽງຮຽບຮ້ອຍແລ້ວ ສົ່ງໃຫ້ບ່າວຕຽງຕໍ່ ເພາະວ່າຕອນແລກບ່າວຕຽງຝາກໃຫ້ບ່າວລີມາຊ່ອຍເຫຼືອນ້ອງເດີມ ແຕ່ວ່າບັດນີ້ແຫຼະ ເຮົາກໍຈັກຍັງບໍ່ທັນໄດ້ຊື້ຫຍັງຫັ້ນນະ ມັນຈັກຊິຊື້ສ່ວນໃດ ກໍເລີຍມອບໃຫ້ບ່າວຕຽງຊະ. ບ່າວຕຽງກໍມາແຫຼະ ນຳບ່າວລີຍັງບໍ່ມີຈັກກີບຈັກບາດຕອນນີ້ ນຳບ່າວຕຽງກໍເໝືອນມີແຄ່ 2000 ຫັ້ນແຫຼະ ນຳບ່າວອານົງກໍມີຢູ່ 6 ລ້ານວ່າຊັ້ນ ທີ່ບ່າວຕຽງມອບໃຫ້ນະ. ມັນກໍ ຕອນນີ້ຈັກເຮົາຊິເຮັດຫຍັງໄດ້ ມີປະມານນັ້ນແຫຼະ ທີ່ຊ່ອຍເຫຼືອນ້ອງເດີມ. ເງິນຕອນນີ້ມັນກໍຊ່ອຍໄດ້ບໍ່ຫຼາຍ ຍັງຄ່າຊ່າງ ຍັງສັງກະສີອີກ ກໍຍັງຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ຫຼັກໆນີ້ຍັງຄ່າຊ່າງກັບສັງກະສີນີ້ແຫຼະເນາະ ເພື່ອວ່າພີ່ນ້ອງສົງໄສວ່ານ້ອງເດີມໄປຮອດໃສແລ້ວ ເຮືອນຊານລາວ ກໍຟັງໄປເນາະ ແລ້ວແຕ່ວ່າເພິ່ນຊິເມດຕານ້ອງໄດ້ສ່ຳໃດ. ເພາະວ່າຕອນນີ້ກໍນ້ອງຊາຍເພິ່ນຖ້າຢູ່ ລາວກໍຖ້າຂຶ້ນໃຫ້ເຮືອນໃຫ້ຊານແລ້ວຫັ້ນນະ. ຖ້າເຮືອນຊານບໍ່ແລ້ວກໍໄປບໍ່ໄດ້ບໍ່ນ້ອງ? ໂດຍ ໄປບໍ່ໄດ້. ສົມມຸດວ່າຜູ້ໃຫຍ່ເພິ່ນ ເພື່ອເພິ່ນຊິຊ່ອຍແລ້ວ ປີໜ້າພຸ້ນເດ້ ກໍຕ້ອງຢູ່ນຳກັນຊິ ຮອດປີໜ້າພຸ້ນ. ໂດຍ ຍາກແຫຼະແບບນີ້ເນາະ. ເອີ ກໍໄປຫາເຮັດວຽກເຮັດງານແຖວນີ້ຖ້າ ເຮັດຈັ່ງໃດ? ໄປຢູ່ດີມີແຮງເດີ ອ້າຍກັບປ່າກ່ອນເດີ. ໂດຍ ຢູ່ດີມີແຮງຄືກັນເດີ ເດີນທາງປອດໄພ ໄປທາງໃດ ຢາກໄປທາງໃດກໍໄປຮອດທາງນັ້ນເດີ. ໂດຍ ຢາກໄປທາງໃດກໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ສາທຸ. ໂດຍ ຝາກກົດໄລກົດແຊແດ່ເດີ. ໂອ້ ແລ້ວ ເບິ່ງຄລິບໃກ້ຈົບ ເພື່ອມີກຳລັງໃຈໃຫ້ພວກນ້າບ່າວລີເຮັດຄລິບໃໝ່ຕໍ່ໆຕໍ່ໄປ. ໂອ້ ບໍ່ທຳມະດາ. ຝາກຫຍັງກໍເຈົ້າເວົ້າກີ້ນີ້? ຝາກກົດໄລ ກົດແຊ ກົດເມັ້ນ ກົດເມັ້ນ ເບິ່ງ ເບິ່ງຄລິບໃຫ້ຈົບ ເພື່ອເປັນກຳລັງໃຈ ກົດຕິດຕາມນຳ ກົດຕິດຕາມນຳໃຫ້ບ່າວລີ ບ່າວຍາວ ທີມງານ ເບິດທີມງານທຸກຄົນ ຊິໄດ້ມີກຳລັງຈິດກຳລັງໃຈເນາະ. ໂດຍ ເອີ ຢ້ຽມ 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 ພີ່ນ້ອງເອີຍ. ໂອເຄ ຢູ່ດີມີແຮງ ໂຊກດີປີໃໝ່ເດີເຈົ້າກໍເດີ. ໂດຍ ເອີ ປີໃໝ່ນີ້ກໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ໂດຍ ໃຫ້ໄດ້ຜົວໄວໆ. ເອີຍ ບໍ່ແມ່ນແລ້ວຕອນນີ້ ບາດເຈັບລໍຢູ່ ບາດເຈັບລໍເຈົ້າຢູ່ເດີ. ເອີ ພີ່ນ້ອງເອີຍ ບໍ່ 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 ພີ່ ເອົານະ ຄົນລະອັນ ຄົນລະອັນ. ຂະໜົມນີ້ແຕ່ນ້ອຍແຊບເດ້ນີ້. ຂອບໃຈຫຼາຍໆ. ເອົ້າ ຄືມັນຈະຈືດກວ່າກີ້ເລີຍ. ມັນເລີ່ມແບບວ່າເຄື່ອງປຸງມັນໜ້ອຍລົງເລີຍເນາະ. ເອີ ຂໍໂທດ. ໄປ ບາຍບາຍ ສະບາຍດີປີໃໝ່ເດີ. ເອີ ໂອເຄ ໄປ ຢູ່ດີມີແຮງ. ເຮົາກໍຊິຂໍໂຕເດີນທາງກັບບ້ານກັບຊ່ອງກ່ອນ. ບັດນີ້ເຈີກັນຢູ່ສະຫວັນນະເຂດເດີພີ່ນ້ອງເດີ. ເດີນທາງຈາກນີ້ປະມານ 5 ຊົ່ວໂມງປາຍໆພຸ້ນແຫຼະ ແລ້ວຈັ່ງວ່າກັນ. ຮອດກໍດຶກດື່ນເຕີບຢູ່. ຕອນນີ້ມັນກໍຄ່ຳ ຍັງຢູ່ບ້ານນ້ອງເດີມ ເພື່ອຊິອອກຮອດເມືອງທ່າແຕງອີກເດ້. ເພື່ອຊິຊັດໄປສາລະວັນ ຊັດໄປພຸ້ນອີກ ໂອ້ ບໍ່ງ່າຍ. ຢູ່ດີມີແຮງພີ່ນ້ອງ ເດີນທາງກັບບ້ານກັບຊ່ອງແລ້ວ ບາຍບາຍເນາະ. ໂດຍ.